ຫາກໍຈະທຳລາຍໄປພ້ອມເລີຍເນາະ. ອັນນັ້ນຄືໜ້າວຽກຂອງໂຄງການເກັບກູ້ລະເບີດ ຈະມີສີ່ໜ່ວຍງານ ຫ້າໜ້າວຽກເນາະ. ບາດນີ້ເຮົາຈະມາເບິ່ງບ່ອນຢູ່ຂອງລູກລະເບີດເນາະ. ບ່ອນຢູ່ຂອງລູກລະເບີດ, ລູກລະເບີດທີ່ຕົກຄ້າງແຕ່ປີ 1964 ຫາ 73 ນັ້ນ ມັນຕົກໃສ່ໃສແດ່? ມັນຕົກໃສ່ພື້ນແຜ່ນດິນລາວເຮົານີ້ ມັນຕົກຄ້າງຢູ່ໃສແດ່? ເຮົາຈະມາເບິ່ງນຳກັນເລີຍນະວ່າ ມັນຕົກຄ້າງຢູ່ຕາມສະຊາຍ ຢູ່ຕາມໝູ່ບ້ານຂອງພວກເຮົາເນາະ. ຕາມໝູ່ບ້ານຂອງພວກເຮົານີ້ ມັນຍັງມີຢູ່ໃດ໋ ບາງໜ່ວຍ ຖ້າວ່າມັນຢູ່ເທິງໜ້າດິນ ເຮົາອາດຈະເຫັນເນາະ, ຖ້າວ່າມັນຝັງຢູ່ພື້ນດິນ ເຮົາຈະບໍ່ເຫັນ. ສະນັ້ນເພິ່ນຈຶ່ງວ່າ ລະເບີດທີ່ຕົກມາແຕ່ປີ 1964 ຫາ 73 ນັ້ນ ຕົກຄ້າງຢູ່ສະຊາຍ ຢູ່ຕາມໝູ່ບ້ານຂອງພວກເຮົານີ້. ອັນນັ້ນຄືລະເບີດທີ່ຕົກຄ້າງເນາະ. ສອງ ຕົກຄ້າງຢູ່ຕາມຂອບເຂດຄ້າຍທະຫານເກົ່າເນາະ, ມັນຈະຕົກຄ້າງຕາມນັ້ນແຫຼະ ລະເບີດຫັ້ນເນາະ, ຫຼືວ່າຕາມປ່າຕາມດົງ ຕາມໄຮ່ຕາມສວນ ຕາມແມ່ນ້ຳລຳເຊ. ອັນນັ້ນຄືບ່ອນທີ່ວ່າຕົກ